ຂໍເບິ່ງແດ່ເດີ. ນີ້ ສົມມຸດວ່າບໍ່ມີເຂົ້າກິນ ຫຼືວ່າເຂົ້າໝົດກິນ ເຂົາເຈົ້າກໍຊິກິນມັນນີ້ແຫຼະພີ່ນ້ອງເອີຍ. ນ້ອງຜູ້ຍິງເນາະ ລາວນອນຫ້ອງນີ້ ບໍ່ໄດ້ມີມຸ້ງເນາະ ແອນນາເນາະ ມຸ້ງບໍ່ມີເນາະ. ເຄື່ອງຂອງກໍປະມານນີ້ເລີຍພີ່ນ້ອງເອີຍ ເສື້ອຜ້າໜ້າແພ. ອັນພໍ່ລະນອນນີ້ບໍ່ ແອນນາ? ແມ່ນ. ພໍ່ລະກັບນ້ອງແມ່ນບໍ່? ລູກສອງຄົນເດ້ນອນຢູ່ໃສ? ສອງຄົນນອນພຸ້ນ. ໂອ້ ນອນເທິງພຸ້ນ. ອ້າວ ມີຫ້ອງນອນອີກເທິງອະ? ບໍ່ ເຮືອນແຄບ. ໂອ້ ເຮືອນມັນແຄບ. ໂອ້ ເຮືອນແຄບກໍເລີຍນອນນຳກັນນີ້ບໍ່ໝົດ. ເຈົ້າກໍ ນີ້ຂຶ້ນບັນໄດນີ້. ໂອ້ ຂຶ້ນບັນໄດໂຕນີ້ນີ້ພີ່ນ້ອງ ນີ້ເດ້. ໂອ້ ກາງຄືນມາແລ້ວຂຶ້ນໄປນອນເທິງພຸ້ນເດ້. ໂອ້ໂຫ ຂໍເບິ່ງນີ້ເດີ. ປ້າ ສອງຄົນນອນນີ້ແມ່ນບໍ່? ຜູ້ຊາຍໝົດເນາະ. ນອນເຮືອນມັນແຄບ ແລ້ວນອນບໍ່ໝົດ ນອນບໍ່ໝົດ ກໍເລີຍໄດ້ເຮັດຊັ້ນສອງໃຫ້ລູກນອນ. ມື້ແລງນີ້ຊິກິນເຂົ້າກັບຫຍັງນີ້ ມື້ແລງນີ້? ບໍ່ໄດ້ກິນເຂົ້າ. ມື້ແລງຍັງບໍ່ຮູ້ເນາະ. ອັນຜັກຫັ້ນເອົາມາແຕ່ໃສຜັກນະ? ເອົາມາແຕ່ໄຮ່. ເອົາມາແຕ່ໄຮ່. ອໍ ນີ້ເດ້ຜັກກາດ. ກິນໄປຈັກເທື່ອແລ້ວນີ້? ສອງເທື່ອແລ້ວເນາະ. ມັນຫ່ຽວແລ້ວເດ້ນີ້ ເລີ່ມຫ່ຽວແລ້ວ. ອັນນີ້ເປັນເຮືອນຂອງນ້ອງແອນນາ. ສູ້ໆເດີ ຢູ່ນຳພໍ່ ເຮັດວຽກຊ່ອຍພໍ່. ລູກຊາຍເຈົ້າໄປໃສ? ໄປຫາປາ. ໄປຫາປາ. ເຂົາກໍໝັ່ນຢູ່ເນາະ ໄປຫາຢູ່ຫາກິນເດັກນ້ອຍ. ຄັນນ້ອງໄປຫາປາມາແລ້ວ ເຈົ້າເປັນຄົນເຮັດແມ່ນບໍ່? ແລ້ວອັນມື້ວ່າງໆ ບາງມື້ເຈົ້າກໍໄດ້ໄປຫາຢູ່ຫາກິນຢູ່ບໍ່? ໄປ. ປີໃໝ່ນໍເປເຈົ້ານີ້ເຈົ້າໄດ້ໄປຫຼິ້ນຢູ່ບໍ່? ແລ້ວເຈົ້າກໍມີຊຸດມົ້ງໃສ່ຢູ່ບໍ່? ບໍ່ມີຊຸດມົ້ງໃສ່. ຄັນໄປກໍໃສ່ຊຸດທຳມະດາ ແຕ່ງໂຕທຳມະດານີ້ ໄປໂຍນໝາກຄອນນຳເຂົາຫັ້ນ. ຕັ້ງແຕ່ເກີດມານີ້ເຄີຍມີຊຸດມົ້ງນຸ່ງຢູ່ບໍ່? ບໍ່ເຄີຍ. ບໍ່ເຄີຍເລີຍ. ເຫຼືອພໍ່ຄົນດຽວ ພໍ່ຊື້ໃຫ້ບໍ່ໄດ້ ເພາະວ່າຊຸດມົ້ງມັນແພງເນາະ ລ້ານປາຍເນາະ. ລ້ານປາຍກໍປະມານ 2,000 ປະມານ 2,000 ບາດ. ເວລາເຂົາມາອັນວາງຂາຍ ວາງອັນ ເຂົາເຈົ້າມາຂາຍຊຸດມົ້ງຫັ້ນນະ ກ່ອນໃກ້ຊິຮອດປີໃໝ່ຫັ້ນນະ ເຈົ້າກໍໄປເບິ່ງຢູ່ບໍ່? ໄປເບິ່ງເນາະ ແຕ່ວ່າບໍ່ມີເງິນຊື້ເນາະ ໄດ້ແຕ່ເບິ່ງເນາະ. ຊິແອ່ວໃຫ້ພໍ່ຊື້ໃຫ້ກະ ພໍ່ກໍບໍ່ມີເງິນເນາະ ແອ່ວໄປກໍບໍ່ໄດ້ດອກເນາະ. ປົກກະຕິແລ້ວນີ້ ຄົນມົ້ງນີ້ ຊຸດມົ້ງນີ້ຈຳເປັນຕ້ອງມີເນາະ ມັນຕ້ອງມີແມ່ນບໍ່? ແມ່ນ. ເພາະວ່າເວລາປີມົງປີໃໝ່ເຂົາເຈົ້າຊິໃສ່ ໂດຍຕ້ອງຊື້ ເພາະວ່າເອົາລູກເອົາຜົວໄປກໍຕ້ອງໃສ່ຊຸດມົ້ງເນາະ. ເວລາເຮັດຮີດເຮັດຄອງເຮັດດອງເຮັດຫຍັງກໍຕ້ອງໃສ່ຊຸດມົ້ງ. ເວລາກິນນໍເປເຈົ້າໄປໂຍນໝາກຄອນກໍຕ້ອງໃສ່ຊຸດມົ້ງໄປແບບນີ້ເນາະ ມັນຈຳເປັນຕ້ອງມີ ແຕ່ວ່ານ້ອງບໍ່ມີ ບໍ່ມີເງິນຊື້ ບໍ່ເຄີຍຢາກໄດ້ສຳຜັດຊຸດມົ້ງເລີຍ. ເຈີກັນອີກເທື່ອໜຶ່ງ ກໍຕອນນີ້ກໍບ່າວເພີນກໍຢູ່ກັບພໍ່ຂອງນ້ອງ ລາວຊື່ຫຍັງເກາະ? ວາປໍ. ຊື່ມົ້ງວາປໍ. ວາປໍເລົ່າຫັ້ນ ວາປໍເລົ່າ. ແຕ່ວ່າຊື່ອັນ ໄດ້ຍິນນ້ອງບອກວ່າຊື່ຫຼິ້ນຂອງນ້ອງຊື່ແອນນາ. ບໍ່ມີຊື່ ຊື່ອັນ ລາວບອກວ່າລາວຊື່ຫຼິ້ນລາວນະ. ລູກເຈົ້າຫັ້ນນະ. ເຈົ້າຫັ້ນກໍຊື່ຊຽນນາຫັ້ນ. ຊື່ແອນນາ ແຕ່ຊື່ເຈົ້າ ຊຽນນາ ຊຽນນາ. ແລ້ວຊື່ເຈົ້າຫັ້ນຊື່ຫຍັງ? ວາປໍເລົ່າ. ວາປໍເລົ່າເນາະ. ນາມສະກຸນເລົ່າ. ລູກກໍເລົ່າຄືກັນ. ອັນນີ້ກໍເປັນເຮືອນຂອງເຂົາເຈົ້າ ໄດ້ມາຫຼິ້ນມາຫົວ ມາຫຼິ້ນເຮືອນພໍ່ຂອງນ້ອງ. ຢູ່ກັນຈັກຄົນ? ຫ້າຄົນ. ຫ້າຄົນ ລວມທັງພໍ່ລູກ. ລູກມີຈັກຄົນທັງໝົດ? ລູກຫັ້ນມີຫ້າຄົນ ແຕ່ຜູ້ໜຶ່ງໄປນຳແມ່ແຫຼະ. ຜູ້ໜຶ່ງຢູ່ນຳແມ່. ແມ່ນລາວເອົາໃຫ້ອັນແມ່ເຖົ້າອັນນັ້ນ ອັນແມ່ເຖົ້າອັນນັ້ນອຸ້ມຫັ້ນບໍ່? ບໍ່ແມ່ນ. ຂ້ອຍເຫັນອັນຜູ້ຫຼ້າແມ່ນບໍ່? ຜູ້ທີ່ເອົາໃຫ້ເຂົາຫັ້ນຜູ້ຫຼ້າ. ຜູ້ຫຼ້າແຫຼະ. ຜູ້ຫຼ້າ. ແລ້ວມື້ນັ້ນລະຂ້ອຍເຫັນ ຂ້ອຍລະຖາມວ່າ ອັນນີ້ລູກໃຜ? ຂ້ອຍຖາມລາວ ລາວບອກວ່າ ແລະນ້ອງອັນຢີເຮີລະບອກວ່າເປັນລູກຂອງເຈົ້າ ແຕ່ວ່າ ລູກຜູ້ນັ້ນແທ້ບອກວ່າໝົດແຫຼະ ບໍ່ໄດ້ເອົາໃຫ້ໃຜ ແຕ່ຄວາມວ່າຊິຢູ່ນຳພໍ່ກໍຢ່າ ຢູ່ນຳແມ່ກໍຢ່າ. ແລ້ວຜູ້ໜຶ່ງຫັ້ນໄປຢູ່ນຳແມ່ ແຕ່ສີ່ຄົນຢູ່ນຳພໍ່. ຜູ້ຢູ່ນຳແມ່ ແລ້ວແມ່ເອົາໄປນຳ ແລ້ວເປັນຜູ້ຫຼ້າ. ເອີ ຜູ້ຫຼ້າແນ່. ແລ້ວແມ່ຫັ້ນບໍ່ຢູ່ບ້ານແລ້ວ ແມ່ໄປໄທແລ້ວ. ເອີ ໄປໄທແລ້ວ. ແມ່ໄປໄທກໍເລີຍຖິ້ມລູກໄວ້ໃຫ້ອັນແມ່ເຖົ້າຫັ້ນລ້ຽງ. ເອີ. ເຫັນແມ່ເຖົ້າລາວອຸ້ມຢູ່ມື້ນັ້ນນະ. ມື້ນັ້ນຂ້ອຍເຫັນຢູ່ ລາວບອກວ່າເປັນລູກຂອງເຈົ້າຫັ້ນແຫຼະ. ເອີ ແມ່ນແລ້ວ. ຄົນນັ້ນແຫຼະ ກໍບໍ່ໄດ້ໃຫຍ່ປານໃດ ກໍປະມານປີ 2 ປີນີ້ແຫຼະ ແມ່ນບໍ່? ແມ່ນເດ້. ປະມານຈັກປີ? 5-6 ປີເດ້. ເອົາ 5-6 ປີລະ. ເອີ. ເອົາ ສະແດງວ່າຜູ້ນັ້ນບໍ່ແມ່ນຊັ້ນນະເນາະ. ແມ່ນ 5 ປີແລ້ວ. ໂອ້ ລູກຫຼ້າເຈົ້າ 5 ປີແລ້ວເຕ. ໂອ້ ສະແດງຜູ້ລາວອຸ້ມຢູ່ຫັ້ນບໍ່ແມ່ນເນາະ. ບໍ່ແມ່ນ. 5 ປີແລ້ວ. ໂອ້ ສະແດງວ່າ ເປ້ໄດ້ ມັນຜັກກາດເກເຢນ້ອຍໜຶ່ງ ເຕັມເປ້ແລ້ວແນ່. ປະກັນໄດ້ດົນແລ້ວບໍ່ ອ້າຍ ຂໍອະນຸຍາດຖາມ ປະກັນກັບເມຍ? ໄດ້ປີປາຍແລ້ວ. ໄດ້ປີປາຍ. ຢູ່ນຳກັນໄປໄປມາໆ ແລ້ວບໍ່ເຂົ້າໃຈກັນແລ້ວປະກັນບໍ? ເອີ. ເຂົ້າໃຈກັນແລ້ວກໍ ເອີຍ ເມຍກໍນຳໄດ້ກໍທີ່ວ່າ ເອີຍ ປະກັນ ຢູ່ນຳເຮົານີ້ ເຮົາບໍ່ມີອ້າຍນ້ອງ. ທຸກຍາກ ບໍ່ມີຜູ້ຊ່ວຍ ບໍ່ມີການຊ່ວຍເຫຼືອ. ເພິ່ນ ເຮົາບໍ່ຢູ່. ລາວເວົ້າແບບນັ້ນ. ເອີ. ບໍ່ມີຜູ້ຊ່ວຍ. ເອີ. ອັນ ຄັນຊິເວົ້າຢ່າງໜຶ່ງກໍຄື ອັນເຈົ້າ ແບບບໍ່ມີພີ່ນ້ອງວ່າຊັ້ນ. ຄັນຊິເວົ້າຢ່າງໜຶ່ງກໍຄືເຈົ້າບໍ່ມີພີ່ນ້ອງ. ເອີ. ຕົວຄົນດຽວເນາະ. ເອີ ຄົນດຽວ. ຕົວຄົນດຽວ ແລ້ວມີລູກນຳກັນຫຼາຍຄົນ ບັດນີ້ກໍຢູ່ກັນໄປກໍເຂົ້າຂາດແລງແກງຂາດໝໍ້ ຄືອັນ ແມ່ນບໍ່? ແລ້ວເອົາງ່າຍໆ ຄືແບບພາເຂົາເຈົ້າທຸກເຂົາເຈົ້າຍາກ ແລ້ວເຂົາເຈົ້າລະບໍ່ຢາກຢູ່ນຳ. ກະນັ້ນເນາະ ມີບັນຫາກໍບໍ່ມີຜູ້ແນະນຳເຮົາອີກນະ. ອ້າຍເອື້ອຍນ້ອງທາງຜົວກໍບໍ່ມີໃຜ. ເອີ ທາງຜົວກໍບໍ່ມີ ທາງເມຍກໍບໍ່ມີອະ. ເອີ ເລື່ອງເລັກໆນ້ອຍໆ ກໍມີແຕ່ຜູ້ສູນເສຍເທົ່ານັ້ນເທົ່າ ກໍຈຶ່ງເຕັ້ນແຍກ ຈຶ່ງຫ່າງກັນນີ້ແຫຼະ. ແລ້ວຄົນທີ່ຢາກປະຫັ້ນເປັນລາວພຸ້ນບໍ່ ເປັນເມຍພຸ້ນແມ່ນບໍ່? ເອີ ເມຍພຸ້ນ. ເອີ ເມຍເປັນຄົນຢາກປະ. ເອີ. ເວົ້າຫຼາຍເທື່ອຫຼາຍທີຫຼາຍ ຢາກປະ ເອົາປະກໍປະເນາະ. ເອີ ປະ. ເມຍລາວໄປຊິ ວ່າຢ່າຫ່າງ. ເອີ ເມຍລາວຊວນປະ. ເອີ. ກັບໝົດພື້ນບໍ່ຢາກປະ ເຮົາກໍໄດ້ເນາະ. ເອີ. ອີ່ຕົນລູກຫັ້ນລະເນາະ. ເອີ. ເອີ ແຕ່ກໍຈຳເປັນເນາະ ເຮັດໃຫ້ໃຈເຂົາບໍ່ຢູ່ນຳເຮົາລະເດ້. ເອີ. ຄົນມັນບໍ່ມັກບໍ່ຮັກກັນ ແລ້ວກໍຢາກປະ ແລ້ວກໍເຮັດໃດຊັ້ນ? ກໍມີ ເວລານ້ອຍເນາະ ເຮົາກໍຮັກ ເຮົາຈຶ່ງເອົາມາເຖິງປັດຈຸບັນນີ້ເນາະ. ໂດຍ. ມັນບໍ່ຢາກເອົາເຮົາແລ້ວ ມັນກໍປະກໍປະໄປ ມັນເຖົ້າແລ້ວກໍ ອີ່ຕົນແຕ່ເດັກນ້ອຍຫັ້ນລະເຮົານະ. ມີເຕົ້າຫຼາຍແລ້ວ. ລູກເຕົ້ານະກໍມີນຳກັນຕັ້ງຫ້າຄົນເນາະ. ທັງຫ້າຄົນຫົກຄົນເນາະ ກໍ ແບບນັ້ນເດ້ ອັນ ມັນກໍ ພໍ່ເຖົ້າ ຄົນເຮົາແບບນັ້ນ ເວລາເຮົາເອົາລູກເອົາເມຍໄປ ຄືຂ້ອຍຄືກັນນີ້ ຖ້າຂ້ອຍເອົາເມຍໄປແລ້ວນີ້ ພາເຂົາໄປລຳບາກນີ້ ເຂົາທຸກເຂົາຍາກນຳນີ້ ເຂົາກໍຢາກປະແຫຼະ ເຂົາກໍຢາກໄປຫາບ່ອນອື່ນທີ່ມັນດີກວ່າ ທີ່ລ້ຽງເຂົາກຸ້ມ. ແມ່ນແຫຼະ. ຄົນຄູ່ມື້ນີ້ນະ. ເອີ ແມ່ນ. ຄົນຄູ່ມື້ນີ້ເຂົາເຈົ້າລ້ຽງເຂົາບໍ່ກຸ້ມ ແລ້ວເຂົາບໍ່ຢາກຢູ່ນຳໃດ. ແມ່ນແຫຼະ. ບໍ່ເວົ້າເພິ່ນເວົ້າໂຕ ມັນແມ່ນໄທຄືກັນໝົດ. ບັດນີ້ເຂົາຈຶ່ງໄປຊື້ບັກຢາຫ້າງມາ ຫ້າງເຂົ້າໄປ ເອົາເຂົ້າຜູ້ດຽວກໍໄປ ກໍໄປ ກໍດີກວ່າແລ້ວເດ້. ເຂົາວ່າ ດີກວ່າຢູ່ນຳເຮົາແລ້ວ ຢູ່ນຳເຮົາ ເຮົາເຖົ້າ ເຖົ້າ. ລາວໄປໄທພຸ້ນເນາະ ປະກັນຢ່າງດີເນາະ. ເອົາ ແນວໃດກໍສູ້ໆລະອ້າຍເອີຍ ເຈົ້າກໍໄດ້ ສູ້ໄປ ອີ່ຕົນລູກຢູ່ນຳລູກຊະເນາະ. ເອີ ຢູ່ນຳລູກແຫຼະ. ຢູ່ນຳລູກແລ້ວ ເອົາລູກຫັ້ນລະ ເອົາລູກຫັ້ນລະເປັນຕົວຕັ້ງນະ ເອົາລູກຫັ້ນລະ ລູກຫັ້ນລະຊິລ້ຽງເຈົ້າຍັງ ບັດໃຫຍ່ ບັດກະເຈົ້າ ບັດເຮົາເຖົ້າເຮົາໂທມາກໍໄດ້. ບັດເຮົາເຖົ້າ ເຖົ້າມາແລ້ວກໍມີລູກມາລ້ຽງແລ້ວກໍດີແລ້ວ. ໃຄແນ່ແຕ່ມີລູກຫຼາຍຄົນເນາະ. ບັດນີ້ອັນເຈົ້າກໍອັນມີຄວາມຄິດຢາກໄດ້ເມຍໃໝ່ຢູ່ບໍ່? ໂອ້ຍ ທຸກຫຼາຍບໍ່ມີແລ້ວ ຢູ່ນຳລູກໄປ. ຢູ່ນຳລູກໄປ ຢູ່ນຳລູກເອົາ. ເອີ ແມ່ນລະ ລູກກໍຫຼາຍຄົນລະ ລູກກໍໃຫຍ່ໝົດລະ. ເອີ ລູກຫຼາຍຄົນ ຄັນຖ້າເອົາເມຍໃໝ່ມາຕື່ມອີກ ກໍເປັນເລື່ອງຫຍຸ້ງຍາກຕື່ມອີກ. ແມ່ນໆ ສັບສົນຫຍຸ້ງຍາກ. ບັດນີ້ມີລູກນຳເມຍໃໝ່ອີກກໍຊິຍາກໄປອີກບັດນີ້. ເອີ ທັງເມຍໃໝ່ນີ້ກໍມີລູກຈຳນວນໜຶ່ງມາຢູ່ນຳ ຫຍຸ້ງ ຫຍຸ້ງວ່າ. ເອີ ຄັນຄິດໄດ້ແນວນັ້ນກໍດີຄືກັນແຫຼະ. ເອີ ຢູ່ນຳລູກນຳເຕົ້າເອົາເນາະ. ເອີ ນັ້ນແຫຼະ. ລູກອັນ ໂອ້ ອັນລູກສາວຫັ້ນເປັນຜູ້ທີສອງ ຍັງສອງຄົນນ້ອຍ ສາມຄົນນ້ອຍໝົດເລີຍ. ລູກສາວນ້ອງອັນຄົນນີ້ນີ້ເປັນຄົນທີສອງ. ເອີ ເອີ ແລ້ວຄົນທີ່ເປັນຄົນທຳອິດລະເປັນອ້າຍ ເປັນຜູ້ຊາຍ. ເອີ ເປັນຜູ້ຊາຍ. ເອີ ຜູ້ຊາຍກໍຢູ່ນຳເຈົ້ານີ້ບໍ່? ຢູ່ນຳມັນແຫຼະ. ເອີ ກໍບໍ່ໄດ້ຮ່ຳໄດ້ຮຽນດອກເນາະ. ບໍ່ ຮຽນແຕ່ ປ.5 ຮຽນຮອດແຕ່ ປ.5 ແລ້ວກໍອອກໝົດ ເພາະວ່າບໍ່ມີເງິນຮຽນ ບໍ່ມີເງິນ ບໍ່ມີເງິນສົ່ງເສີມ ບໍ່ມີເງິນ ໄປຮຽນ ແລ້ວກໍຮຽນບໍ່ຈົບແຫຼະ. ຂ້ອຍຄຸຍກັບລາວອັນໜ້ອຍໜຶ່ງ ຕອນລາວໄປເຮືອນອັນນ້ອງອັນໃນນີ້ ຄຸຍນຳລາວໜ້ອຍໜຶ່ງ ຄຸຍໄປຄຸຍມາແລ້ວລາວກະໄຫ້ ລາວກະແບບວ່າລາວກະຄິດແບບເດັກນ້ອຍເນາະ ເດັກນ້ອຍຫັ້ນນະ ເຮົາເວົ້າຖາມເປັນແນວໃດ ມາແນວໃດ ຢູ່ກັບໃຜ ຢູ່ກັບພໍ່ ແບບນີ້ນະ ຄອບຄົວເປັນແນວໃດ ລາວກະເວົ້າມາ ແລ້ວລາວກະຄິດເຫັນຄວາມທຸກຄວາມຍາກຂອງລາວຫັ້ນແຫຼະ ແມ່ກະເລີກກັນກັບພໍ່ແບບນີ້ນະ ກະໄຫ້ເດັກນ້ອຍເນາະ ອີ່ຕົນແຕ່ເດັກນ້ອຍຫັ້ນແຫຼະ ກະມີແຕ່ອົດເອົານ້ອງເອີຍ ຂ້ອຍກະວ່ານີ້ ສູ້ ສູ້ ອົດເອົາ ມັນເກີດຂຶ້ນແລ້ວ ເຮົາ ແມ່ກະຄືແມ່ ພໍ່ກະຄືພໍ່ ເປັນແນວໃດກະບໍ່ໃຫ້ໄປຄຽດໄປຊັງເຂົາເຈົ້າ ຂ້ອຍເວົ້າຫັ້ນນະ ບໍ່ມີເຂົາເຈົ້າກະບໍ່ມີເຮົາ ຂ້ອຍວ່າແບບນີ້ ບອກນ້ອງຫັ້ນນະ ໃຫ້ນ້ອງອົດເອົາ ເຂັ້ມແຂງໄວ້ ບໍ່ມີໃຜຢາກໃຫ້ມັນເກີດແບບນີ້ດອກເນາະ ແຕ່ວ່າມັນເປັນມາແລ້ວ ເຮົາກະຍອມຮັບມັນຫັ້ນແຫຼະ ຢູ່ກັບມັນໃຫ້ໄດ້ຫັ້ນແຫຼະ. ຜູ້ໃດກໍຜູ້ບໍ່ຢາກໃຫ້ເປັນອັນນັ້ນນະ ແມ່ນແຫຼະ ຫາກເປັນນຳເຮົາຮູ້ ເປັນນຳນີ້ ຄົນເຈົ້າຮູ້ກໍເປັນແບບນັ້ນມາ ແລ້ວກໍຢ່າມັນ ອ້າຍເອີຍ ນ້ອງຜູ້ເຖົ້າຜູ້ແກ່ເຂົາເຈົ້າກໍບໍ່ຢາກໃຫ້ປະກັນເນາະ ກໍຢາກໃຫ້ຢູ່ນຳກັນ ແຕ່ວ່າເຮັດໃດມັນໝົດບຸນຕໍ່ກັນແລ້ວເນາະ ບຸນຕໍ່ກັນ ໝົດບຸນໝົດວາສະໜາຕໍ່ກັນແລ້ວເນາະ ໄປນຳກັນບໍ່ໄດ້ ແລ້ວກໍຈຳເປັນ ຈຳເປັນປະໄປແລ້ວ. ຄັນເວົ້າເຮັດຊ່ຳນີ້ແລ້ວ ຄັນຖ້າບໍ່ປະກໍຊິແມ່ນເສຍຊີວິດເທົ່ານັ້ນດອກ. ແມ່ນແຫຼະ. ຄັນປະແລ້ວ ປະກໍປານເສຍຊີວິດຄືກັນ. ໂອ້ ປະກໍລູກເຕົ້າກໍເວົ້າວ່າ ແມ່ຍັງຢູ່ ແຕ່ຢູ່ໆແມ່ກໍມາຢາມເທື່ອໜຶ່ງ. ນັ້ນກໍມີຄວາມໄວ້ໃຈໜ້ອຍໜຶ່ງ. ບໍ່ໄດ້ປະເຮືອນ ເສຍແທ້ໆກໍ ແມ່ເຂົາໄປກ່ອນແຫຼະ. ເປັນປີພຸ້ນ ບໍ່ເບິ່ງຮອດເຂົາແຫຼະ. ອໍ ກໍຄືຍັງບໍ່ໄດ້ຕົກລົງປົງໃຈປະກັນ ແລ້ວແມ່ຫັ້ນໄປກ່ອນແລ້ວ. ໄປກ່ອນແລ້ວ ເຫັນບໍ່ ເຫັນບໍ່ ໄປກ່ອນແລ້ວ ຈຶ່ງມາເຫັນເບິ່ງຢ່າຫ່າງ. ໄປໄດ້ປີໜຶ່ງມາ ຍັງມາເຫັນເບິ່ງຢ່າຫ່າງ. ເອົາງ່າຍຄືລາວຫັ້ນຢາກປະແຕ່ດົນແລ້ວ ລາວລະເຮັດບັດພາສປອດໄປເຮັດວຽກຢູ່ໄທ. ໄປໄດ້ປີໜຶ່ງປີປາຍແລ້ວ ແລ້ວຈັ່ງກັບມາ ກັບມາແລ້ວຈັ່ງມາເຮັດໃບຢ່າຮ້າງ. ບໍ່ເອົາລູກເລີຍລະ ລາວບໍ່ເອົາລູກຈັກຄົນເລີຍ. ລູກຜູ້ຫຼານມີແຕ່ນຳແມ່ໄປຊື່ ເບິ່ງແມ່ເອົາລະ. ໄປນຳແມ່ຊື່ ຢູ່ນຳພໍ່ມັນ ກັບມາ. ຄູ່ມື້ນີ້ກໍເປັນເຈົ້າລະຫາລ້ຽງລູກເນາະ. ເຮັດໄຮ່ເຮັດສວນຢູ່ບໍ່ອ້າຍ? ເຮັດວ່າ ເຈົ້າເຮັດຄືກັນເນາະ. ໄດ້ເຂົ້າຫຼາຍຢູ່ບໍ່ປີນີ້? ປີນີ້ເຂົ້າຫັ້ນເຮົາໃສ່ແຕ່ເຂົ້າດອນລະ ປີດກິນໝົດລະ ໄດ້ແຕ່ແປດເປົາໜຶ່ງອະ ໝົດເຂົ້າອະ. ອໍ ນົກປີດກິນ. ໄດ້ແຕ່ແປດເປົາ. ທັງໝົດທັງມວນໄດ້ແປດເປົາ. ສະແດງວ່າບໍ່ກຸ້ມເດ້ນີ້. ບໍ່ກຸ້ມແລ້ວ ບໍ່ກຸ້ມດອກ ແປດເປົານີ້. ຊຸມື້ນີ້ຈຶ່ງ ປະມານ ອົດກິນມັນນີ້. ປະມານເດືອນ 4 ເດືອນ 5 ນີ້ກໍໝົດແລ້ວເນາະ ເຂົ້າເນາະ. ດຽວນີ້ໝົດເຫຼືອຈັກເປົາດຽວນີ້ເຂົ້າ? ດຽວນີ້ນະ ເຮົາກໍຫາໄປໝາກເຕົາຫັ້ນມາຊື້ໄດ້ 10 ປາຍປອນໄວ້ຫັ້ນ. ອໍ ຊື້ມາເຕີມ. ໄປເຮັດໝາກຕາວ. ໄປເຮັດໝາກຕາວກັບລູກຊາຍເນາະ. ໄປແກະໝາກຕາວ ເກັບໝາກຕາວ ໄດ້ເງິນມາແລ້ວຊື້ເຂົ້າຫວ່ານເປືອກເຂົາເຈົ້ານຳເຂົາເຈົ້າເຕີມ. ສົມມຸດວ່າໝົດເຂົ້າກິນແລ້ວກໍກິນມັນນີ້ແຫຼະເນາະ. ກິນມັນ. ພາລູກພາເຕົ້າກິນມັນນີ້ແຫຼະເນາະ. ທຸກຍາກແທ້ໆ ເຮົາກິນມັນ. ຖືວ່າກິນເຜືອກກິນມັນແລ້ວນີ້ບໍ່ທຳມະດາແລ້ວເດ້ ຄວາມທຸກຄວາມຍາກນີ້. ເຈັບເປັນອື່ນໆນີ້ຊິເບິ່ງກັນແບບໃດເນາະ. ແມ່ນ. ບໍ່ຢາກຄິດເລີຍ ຂໍແຕ່ຢ່າໃຫ້ມັນເປັນຫັ້ນລະເນາະ. ແມ່ນ. ເອົາ ອົດເອົາອ້າຍເອີຍ ສູ້ໆເດີ. ເປັນກຳລັງໃຈໃຫ້ເດີ. ຂໍເບິ່ງແດ່ເດີ. ນີ້ ສົມມຸດວ່າບໍ່ມີເຂົ້າກິນ ຫຼືວ່າເຂົ້າໝົດກິນ ເຂົາເຈົ້າກໍຊິກິນມັນນີ້ແຫຼະພີ່ນ້ອງເອີຍ ກິນມັນຕົ້ນນີ້ແຫຼະນີ້. ກິນມັນເກັບໄຂ່ຊ່ວຍແດ່ ຫຼືວ່າມັນສຳປະຫຼັງ ກິນພໍດີ ແຕ່ວ່າມັນຈັ່ງບໍ່ເປືອງເຂົ້າເດ້ເນາະ. ແມ່ນແລ້ວ. ສາເຫດທີ່ລາວພາລູກກິນ ເອົາງ່າຍໆຄືກິນຕັ້ງແຕ່ຕອນນີ້ໄປ ກິນມື້ກິນມື້ບໍ່ແຫຼະ ເພາະວ່າມັນແກ້ໄຂ ເພາະວ່າຊ່ວງ ຖ້າເຮົາຊິກິນແຕ່ເຂົ້າຢ່າງດຽວແລ້ວ ເຂົ້າຊິໝົດກ່ອນ. ກໍເລີຍກິນມັນໄປນຳ ຄວບຄູ່ໄປນຳ ມັນຈັ່ງຍືດເຍື້ອໃຫ້ເຂົ້າຫັ້ນໄດ້ຢູ່ດົນໆ. ໂອ້ ແບບນັ້ນ. ຄັນບໍ່ມາເຮັດແບບນັ້ນ ເຂົ້າກໍໝົດໄປກ່ອນ. ໃສ່ຂໍເຂົ້າໄປໃນເຮືອນໄດ້ບໍ່? ເວລາເຮັດຍາກ ເຮັດແນວທຸກນີ້ ບໍ່ມີເຂົ້າແກ້ບໍ່ໄດ້. ນີ້ເຮືອນເຂົາເຈົ້າກໍຊິປະມານນີ້. ໂອ້ ຜູ້ສາວຢູ່ນີ້ ນັ່ງຫຼິ້ນເນາະ. ນ້ອງອັນແອນນາ ເຈົ້ານອນຫ້ອງໃດ? ນອນຫ້ອງນັ້ນ ນອນຄົນດຽວ. ອັນຫ້ອງນີ້ໄດ້ນອນກັບໃຜ? ອັນຫ້ອງນີ້ໃຜນອນ? ອ້າຍນອນ. ເບິ່ງ ອ້າຍຂໍເບິ່ງໄດ້ບໍ່? ຂໍເບິ່ງໜ່ອຍເດີ ຂໍອະນຸຍາດ. ນີ້ ອັນນີ້ເປັນຫ້ອງນອນຂອງອ້າຍເນາະ ພີ່ນ້ອງເນາະ ກັບຜ້າຫົ່ມຜືນດຽວ ໝອນກໍບໍ່ມີຊ້ຳເດ້ນີ້ ໝູນກະເປົາອັນນີ້ ບໍ່ມີໝອນ. ດຽວມື້ນີ້ເຮົາຊິມາທຳຄວາມຮູ້ຈັກເຮືອນຂອງນ້ອງແອນນາເນາະ ແອນນາເນາະ ແມ່ນປະ? ຊື່ນ້ອງແອນນາ ຊື່ຫຼິ້ນນ້ອງຊື່ແອນນາ. ນີ້ເດ້ ເຮືອນນ້ອງກໍຊິປະມານນີ້ ພີ່ນ້ອງເອີຍ. ນ້ອງແອນນານອນຫ້ອງໃດນີ້? ໃສ່ ອ້າຍເບິ່ງນຳ ເບິ່ງໄດ້ບໍ່? ໄດ້. ອ້າຍເບິ່ງເຮືອນເຈົ້າ ເບິ່ງຫ້ອງເຈົ້າປະ. ຢ້ານລືຢ້ານເລົາ. ນ້ອງຜູ້ຍິງເນາະ ລາວນອນຫ້ອງນີ້ ບໍ່ໄດ້ມີມຸ້ງເນາະ ແອນນາເນາະ ມຸ້ງບໍ່ມີເນາະ. ແມ່ນ. ເຄື່ອງຂອງກໍປະມານນີ້ເລີຍ ພີ່ນ້ອງເອີຍ ເສື້ອຜ້າໜ້າແພຂອງນ້ອງ ນ້ອງກໍຈະຂັນໄວ້. ອັນພໍ່ລະນອນນີ້ບໍ່ ແອນນາ? ແມ່ນ. ພໍ່ລະກັບນ້ອງແມ່ນບໍ່? ແລ້ວກໍມີເດັກນ້ອຍຈັກຄົນນອນນຳເຈົ້າບໍ່ ເດັກນ້ອຍຫະ? ບໍ່ມີເລີຍ. ແລ້ວລູກສອງຄົນເດນອນຢູ່ໃສ? ລູກສອງຄົນນອນພຸ້ນ. ໂອ້ ນອນເທິງພຸ້ນ. ອ້າວ ມີຫ້ອງນອນອີກເທິງຫະ? ບໍ່ ເຮືອນແຄບ. ໂອ້ ເຮືອນມັນແຄບ. ໂອ້ ເຮືອນແຄບກໍເລີຍນອນນຳກັນນີ້ບໍ່ໝົດ. ເຈົ້າຂຶ້ນ ນີ້ຂຶ້ນບັນໄດນີ້. ໂອ້ ຂຶ້ນບັນໄດໂຕນີ້ນີ້ພີ່ນ້ອງ ນີ້ເດ້. ໂອ້ ກາງຄືນມາແລ້ວຂຶ້ນໄປນອນເທິງພຸ້ນເຕ. ໂອ້ໂຫ ຂໍເບິ່ງໜ່ອຍເດີ. ປ້າ ສອງຄົນນອນນີ້ແມ່ນບໍ່? ຜູ້ຊາຍໝົດເນາະ. ຜູ້ຊາຍໝົດ. ປ້າ ນອນເຮືອນມັນແຄບ ແລ້ວນອນບໍ່ໝົດ ນອນບໍ່ໝົດ ກໍເລີຍໄດ້ເຮັດຊັ້ນສອງໃຫ້ລູກນອນ. ລາວເຮັດຊັ້ນສອງໃຫ້ລູກລາວນອນ. ອັນນີ້ເຂົ້າກິນແມ່ນບໍ່ນີ້? ເຫຼືອເທົ່ານີ້ເນາະ. ເຂົ້າກິນ. ເຂົ້າກິນ ຫາເຂົ້າໄກ່ຫັ້ນ ໄດ້ແຕ່ເປັດເປົ່າລະໄປລ້ຽງເຕົາ ມາຊື້ຕົວນີ້ມາລ້ຽງລູກເຮົາ. ໄປຫຼິ້ນຂອງເຕົາແລ້ວໄດ້ເງິນ ແລ້ວມາຊື້ເຂົ້າ ໄດ້ 10 ເປົາເນາະ. ເອົາມາໄວ້ໃຫ້ລູກກິນ. ມື້ແລງນີ້ຊິກິນເຂົ້າກັບຫຍັງນີ້ ມື້ແລງນີ້? ບໍ່ໄດ້ກິນເຂົ້າ. ມື້ແລງຍັງບໍ່ຮູ້ເນາະ. ອັນຜັກຫັ້ນເອົາມາແຕ່ໃສຜັກຫັ້ນ? ເອົາມາແຕ່ໄຮ່. ເອົາມາແຕ່ໄຮ່ ໄຮ່ເຈົ້າປະ? ແມ່ນ. ສວນເຂົາ ໄປຊ່ວຍເຂົາ. ໄປຊ່ວຍ ໄປຊ່ວຍເຂົາແລ້ວເກັບຜັກມາ. ອໍ ນີ້ເດ້ຜັກກາດ. ກິນໄປຈັກເທື່ອແລ້ວນີ້? ສອງເທື່ອແລ້ວ. ສອງເທື່ອແລ້ວເນາະ. ມັນຫ່ຽວແລ້ວເດ້ນີ້ ເລີ່ມຫ່ຽວແລ້ວ. ອັນນີ້ໄວ້ກິນມື້ແລງ ຂົ້ວໃສ່ເກືອກັບແປ້ງນົວ. ຖ້າບໍ່ມີແປ້ງນົວກໍໃສ່ແຕ່ເກືອເນາະ. ກິນໄປຫັ້ນລະເນາະ ພໍແລ້ວແລງແລ້ວງ່າຍ ເຂົາເຈົ້າວ່າ. ໃສ່ຣີວິວເບິ່ງດູ ເບິ່ງທາງນີ້ດູ ຂໍອະນຸຍາດນ້ອງແລ້ວ. ໝາກເຜັດເກືອມີບໍ່ນ້ອງແອນນາ? ເກືອມີ. ແປ້ງນົວມີຢູ່ບໍ່? ຢູ່ພຸ້ນ. ຢູ່ທາງພີ້ ຢູ່ທາງນີ້ນີ້. ມີກວດເກືອຖົງໜຶ່ງ ແປ້ງນົວຖົງໜຶ່ງ. ເຮັດຢູ່ເຮັດກິນກໍເຮັດຢູ່ນີ້. ແມ່ນ. ອັນນີ້ເປັນເຮືອນຂອງນ້ອງແອນນາ. ສູ້ໆເດີ ຢູ່ນຳພໍ່ ເຮັດວຽກຊ່ອຍພໍ່. ໂດຍ. ນ້ອງກໍຍັງນ້ອຍເນາະ. ແມ່ນ. ນ້ອງຊາຍສອງຄົນ. ທັງໝົດຢູ່ນຳກັນມີ ສອງ ສາມ ສີ່ ມີຫ້າຄົນເນາະ. ຫົກ ຄົນທີຫົກລະຢູ່ນຳແມ່. ລວມທັງໝົດ ລວມພໍ່ແລ້ວກໍລູກເປັນຫ້າຄົນລະ. ອ້າຍນອນຫັ້ນ ນ້ອງແອນນາລະນອນຫັ້ນ ພໍ່ລະນອນນີ້ ນ້ອງຊາຍສອງຄົນລະນອນເທິງພຸ້ນ. ນ້ອງໄປໃສ ລູກຊາຍເຈົ້າໄປໃສ? ໄປຫາປາ. ໄປຫາປາ. ເຂົາກໍໝັ່ນຢູ່ເນາະ ໄປຫາຢູ່ຫາກິນເດັກນ້ອຍ. ໂອ້ ອາຍຸຈັກປີລະ? ສົ່ງລາວເທົ່າອ້າຍ 10 ປາຍປີ ແຕ່ຜູ້ນ້ອງຢູ່ 9 ປີຫັ້ນຕິ. ຜູ້ໃຫຍ່ຫັ້ນ ນ້ອງຖັດກັນກັບນ້ອງແອນນານີ້ 10 ປາຍປີເນາະ ແລ້ວຜູ້ນ້ອຍຫັ້ນ 9 ປີ ໄປຫາປາວ່າຊັ້ນ. ໄປຫາດຳປາ ຫາປາມາເຮັດຢູ່ເຮັດກິນ. ຄັນນ້ອງໄປຫາປາມາແລ້ວ ເຈົ້າເປັນຄົນເຮັດແມ່ນບໍ່? ສ່ວນຫຼາຍຫຸງເຂົ້າ ຕົ້ມເຂົ້າ ເຮັດຢູ່ເຮັດກິນຊິເປັນເຈົ້າບໍ່? ແມ່ນ. ໂດຍ ເວົ້າໂດຍເດີ. ໂດຍ. ເວົ້າໂດຍເອົາ ມັນຈັ່ງເປັນໜ້າຕາຮັກ ມັນຈັ່ງເປັນຕາແພງ ເວົ້າໂດຍເອົາ. ແລ້ວອັນມື້ວ່າງໆ ບາງມື້ເຈົ້າກະໄດ້ໄປຫາຢູ່ຫາກິນຢູ່ບໍ່? ໄປ. ສ່ວນຫຼາຍນີ້ໄປຫາຫຍັງ? ໄປຫາເກັບຫຍັງ? ໄປຫາຊ້ອນຫາຫຍັງກໍໄປບໍ່? ຫາເກັບຜັກສ່ວນຫຼາຍເນາະ ສ່ວນຫຼາຍເກັບຜັກ. ເລື່ອງຫາປູຫາປາລະຊິເປັນຜູ້ຊາຍເນາະ ເປັນຜູ້ຊາຍເປັນຄົນຫາ. ສ່ວນຫຼາຍຜູ້ຍິງຊິໄປຫາເກັບຜັກ ເກັບໜໍ່ ເກັບຫຍັງແບບນີ້ເນາະ ຫາໝາກປີແບບນີ້ເນາະ ເອົາມາຕົ້ມມາແກງກິນ ເພາະວ່າຄົນມົ້ງເຂົາເຈົ້າຈະບໍ່ຄ່ອຍກິນພວກກິນມະຍຸມະຍະນະພີ່ນ້ອງ ໝາຍເຖິງແບບວ່າຊ້ອນປູ ຊ້ອນປາ ຊ້ອນໜ້ຽວ ຊ້ອນລຸງຮວກແບບນີ້ນະ ເຂົາເຈົ້າຈະບໍ່ຄ່ອຍຫາແບບນັ້ນ. ສ່ວນຫຼາຍຊິກິນຜັກ ແກງໃສ່ເກືອແປ້ງນົວແລ້ວກໍແລ້ວ. ອັນປີໃໝ່ນໍເປເຈົ້ານີ້ ເຈົ້າໄດ້ໄປຫຼິ້ນຢູ່ບໍ່? ໄປຫຼິ້ນຢູ່ໂຮງຮຽນ. ອໍ ໄປຫຼິ້ນຢູ່ເດີ່ນໂຮງຮຽນບ້ານເຮົານີ້. ເພາະວ່າໄປບ່ອນອື່ນບໍ່ມີລົດໄປເນາະ. ແມ່ນ. ບໍ່ມີລົດໄປ ແລ້ວກໍໝູ່ຄົນທີ່ມີລົດເຂົາກໍບໍ່ໄດ້ເອົາເຮົາໄປນຳເນາະ. ແລ້ວເຈົ້າກໍມີຊຸດມົ້ງໃສ່ຢູ່ບໍ່? ບໍ່ມີ. ບໍ່ມີຊຸດມົ້ງໃສ່. ຄັນໄປກໍໃສ່ຊຸດທຳມະດາ ແຕ່ງໂຕທຳມະດານີ້ ໄປໂຍນໝາກຄອນນຳເຂົາຫັ້ນ. ແມ່ນ. ຕັ້ງແຕ່ເກີດມານີ້ເຄີຍມີຊຸດມົ້ງນຸ່ງຢູ່ບໍ່? ບໍ່ເຄີຍ. ບໍ່ເຄີຍເລີຍ. ພໍ່ຄົນດຽວພໍ່ຊື້ບໍ່ໄດ້ດອກ ຊຸດມົ້ງ ລ້ານປາຍ. ເຫຼືອພໍ່ຄົນດຽວ ພໍ່ຊື້ໃຫ້ບໍ່ໄດ້ ເພາະວ່າຊຸດມົ້ງມັນແພງເນາະ ລ້ານປາຍເນາະ ລ້ານປາຍກໍປະມານ 2,000 ປະມານ 2,000 ບາດ. ເວລາເຂົາມາອັນວາງຂາຍ ວາງອັນ ເຂົາເຈົ້າມາຂາຍຊຸດມົ້ງຫັ້ນນະ ກ່ອນໃກ້ຊິຮອດປີໃໝ່ຫັ້ນນະ ເຈົ້າກໍໄປເບິ່ງຢູ່ບໍ່? ໄປ. ໄປເບິ່ງເນາະ ແຕ່ວ່າບໍ່ມີເງິນຊື້ເນາະ ໄດ້ແຕ່ເບິ່ງເນາະ. ຊິແອ່ວໃຫ້ພໍ່ຊື້ໃຫ້ກະ ພໍ່ກໍບໍ່ມີເງິນເນາະ ແອ່ວໄປກໍບໍ່ໄດ້ດອກເນາະ. ມີແຕ່ໄດ້ແຕ່ເບິ່ງ ຢາກໄດ້ສ່ຳໃດກໍໄດ້ແຕ່ອົດເອົາ ບໍ່ມີເງິນພີ່ນ້ອງເອີຍ ບໍ່ມີເງິນຊື້. ຕັ້ງແຕ່ເກີດມາຍັງບໍ່ເຄີຍສຳຜັດຊຸດມົ້ງຈັກເທື່ອ ທັງໆທີ່ນ້ອງເປັນຄົນມົ້ງ. ປົກກະຕິແລ້ວນີ້ ຄົນມົ້ງນີ້ ຊຸດມົ້ງນີ້ຈຳເປັນຕ້ອງມີເນາະ ມັນຕ້ອງມີແມ່ນບໍ່? ແມ່ນ. ເພາະວ່າເວລາປີມົ້ງປີໃໝ່ເຂົາເຈົ້າຊິໃສ່ ໂດຍຕ້ອງຊື້ ເພາະວ່າເອົາລູກເອົາຜົວໄປກໍຕ້ອງໃສ່ຊຸດມົ້ງເນາະ. ເວລາເຮັດຮີດເຮັດຄອງເຮັດດອງເຮັດຫຍັງກໍຕ້ອງໃສ່ຊຸດມົ້ງ. ເວລາກິນນໍເປເຈົ້າໄປໂຍນໝາກຄອນກໍຕ້ອງໃສ່ຊຸດມົ້ງໄປແບບນີ້ລະເນາະ. ມັນຈຳເປັນຕ້ອງມີ ແຕ່ວ່ານ້ອງບໍ່ມີ ບໍ່ມີເງິນຊື້ ບໍ່ເຄີຍຢາກໄດ້ສຳຜັດຊຸດມົ້ງເລີຍ. ນ້ອງຢາກໄດ້ຢູ່ບໍ່ ຖ້າມີຄົນຊື້ໃຫ້ນີ້? ຢາກ. ຢາກໄດ້ຢູ່ເນາະ ຢາກໄດ້ແຮງບໍ່? ຢາກ. ເພາະວ່າບໍ່ເຄີຍ. ນ້ອງມັກສີຫຍັງຊຸດມົ້ງນີ້? ມັນມີສີຂຽວ ສີຊົມພູ ສີແດງ ສີອັນນີ້ນະ ມັກສີຫຍັງ? ສີຫຍັງກໍມັກຄືກັນ. ສີຫຍັງກໍໄດ້ເນາະ ຂໍແຕ່ວ່າເປັນຊຸດມົ້ງເນາະ. ຂໍແຕ່ວ່າມີເນາະ. ຜູ້ໃຫຍ່ໃຈດີ ຜູ້ໃດໃຈດີກໍຊື້ໃຫ້ນ້ອງແດ່ເດີ. ຖ້າໄດ້ນ້ອງຄົງຈະດີໃຈຂະໜາດເລີຍລະພີ່ນ້ອງເອີຍ ເພາະວ່ານ້ອງບໍ່ເຄີຍມີ ບໍ່ເຄີຍສຳຜັດ ແລ້ວກໍບໍ່ເຄີຍນຸ່ງ ບໍ່ເຄີຍໃສ່ເລີຍ ຊຸດມົ້ງຕັ້ງແຕ່ເກີດມາ ບໍ່ເຄີຍໃສ່ຊຸດມົ້ງເລີຍ ໄດ້ແຕ່ເຫັນໝູ່ໃສ່ຫັ້ນລະເນາະ ເຫັນໝູ່ໃສ່. ອັນໂຍນໝາກຄອນເມື່ອກີ້ນີ້ນະ ຜູ້ບ່າວກໍມາຫຼິ້ນຢູ່ບໍ່? ມາ. ອັນນີ້ມີແຟນຫຼືຍັງເຈົ້ານີ້ ຂໍຖາມແດ່? ມີ. ມີອັນແຟນລົມຜູ້ບ່າວບ້ານໃດ? ຢູ່ບ້ານນັ້ນ ໄປຫັ້ນ. ບ້ານທ່າ? ແມ່ນ. ໜອງນ່ອງ ບ້ານທ່າ ຫຼືວ່າໜອງນ່ອງ? ບ້ານທ່າ. ບ້ານທ່າ. ເຂົາເຈົ້າມາລົມມາຫຼິ້ນນຳເນາະ ເຮົາກໍຫຼິ້ນນຳເນາະ ເພາະວ່າມັນເປັນປະເພນີເນາະ ແຕ່ວ່າເລື່ອງຊິເອົາຫຼືບໍ່ເອົາຫັ້ນ ຂຶ້ນຢູ່ກັບເຮົາເນາະ. ຄັນເຈົ້າຍັງຄິດບໍ່ຟ້າວເອົາກະ ບໍ່ເອົາກໍບໍ່ເປັນຫຍັງ. ຄັນເອົາກໍບໍ່ມີຫຍັງເນາະ ຄັນເອົາກໍໄດ້ໄປເຮັດ ພາກັນໄປໄຮ່ເຮັດສວນກໍທຸກຄືເກົ່າ. ທາງທີ່ດີລະໃຫ້ອາຍຸປະມານ 18 19 ປີສາກ່ອນ ລະຫາເງິນຫາຄຳ ເຮັດເຮືອນເຮັດຊານໃຫ້ພໍ່ຢູ່ກ່ອນ. ລ້ຽງນ້ອງຊ່ອຍພໍ່ໃຫ້ມັນ ນ້ອງໃຫຍ່ກ່ອນຈຶ່ງເອົາຜົວ. ເອົາຍາມໃດກໍໄດ້ ຂໍແຕ່ວ່າເຮົາມີເງິນເນາະ. ຂໍແຕ່ເຮົາມີເງິນ ເອົາຍາມໃດກໍໄດ້ ໃຈເຢັນໆ ຫາກັນໃຫຍ່ ກຳລັງເປັນສາວ ກຳລັງໃຊ້ຊີວິດ ໃຊ້ຊີວິດໃຫ້ມັນມ່ວນກ່ອນ ໃຫ້ມັນມີຄວາມສຸກ ໃຊ້ຊີວິດໄວລຸ້ນຂອງຕົວເອງໃຫ້ມັນເຕັມທີ່ກ່ອນ. ກໍບໍ່ຕິເນາະ ພີ່ນ້ອງເນາະ ເພາະວ່າເດັກນ້ອຍ ນ້ອງໆ ຜູ້ສາວ ຜູ້ບ່າວ ຜູ້ຊາຍ ເຂົາເຈົ້າ ມັນກໍຕ້ອງມີແບບຄົນມາຫຼິ້ນມາຫົວມາລົມນຳ ແຕ່ກໍຫຼິ້ນນຳເຂົາ ເພາະວ່າມັນເປັນປະເພນີ. ແຕ່ສ່ວນເລື່ອງຊິເອົາຫຼືບໍ່ເອົານັ້ນເປັນອີກເລື່ອງໜຶ່ງ. ອັນນັ້ນເປັນອີກເລື່ອງໜຶ່ງຕ່າງຫາກ. ຊ່ວງນີ້ກະບໍ່ໄດ້ເຮັດໄຮ່ເຮັດສວນ ກະມີແຕ່ຫາຢູ່ຫາກິນ ລໍຖ້າເຮັດໄຮ່ເຮັດສວນເນາະ ເພາະວ່າປີໃໝ່ກໍແລ້ວໄປແລ້ວ. ອີກປະມານເດືອນ 3 ເດືອນ 4 ເຂົາເຈົ້າເລີ່ມຖາງໄຮ່ ເລີ່ມຖາງໄຮ່ປູກເຂົ້າ ແລ້ວກໍເລີ່ມກ້າວເຂົ້າສູ່ລະດູການເຮັດໄຮ່ເນາະ ພີ່ນ້ອງເນາະ. ປີນີ້ເຈົ້າກໍໄດ້ປູກໝາກແຕງຂາຍຢູ່ບໍ່ປີນີ້? ປູກ. ກໍໄດ້ຂາຍຢູ່ບໍ່? ບໍ່. ບໍ່ໄດ້ຂາຍຕິ? ອໍ ບໍ່ມີລົດ. ມັນຢູ່ໄກ. ບໍ່ມີລົດໄປຕ່າງເອົາໝາກແຕງລົງມາຂາຍ. ໄຮ່ກໍໄຮ່ຢູ່ໄກແມ່ນບໍ່? ກໍເລີຍເອົາມາໄດ້ແຕ່ພໍ ແຕ່ວ່າພໍໄດ້ກິນ. ອ້າຍບໍ່ຮູ້ຈັກເຈົ້າປີກາຍ ຄັນອ້າຍຮູ້ຈັກເຈົ້າ ອ້າຍກໍຊິຊື້ຊ່ອຍຢູ່. ປີກາຍນີ້ອ້າຍກໍມາ ອ້າຍກໍຊື້ຊ່ອຍ ໝາກແຕງ ຊື້ຊ່ອຍເຂົາເຈົ້າໄປຫຼາຍເຕີບ. ແຕ່ໝາກແຕງຂອງຄົນມົ້ງນີ້ບໍ? ນາຢູ່ນີ້ນີ້ບໍ? ຢູ່ຂ້າງໂຄ້ງຫະ? ຢູ່ຟາກນ້ຳ ຟາກນ້ຳ. ຂ້ອຍເຄີຍໄປຢູ່. ອໍ ເຂົາເຈົ້າມາ ອັນ ມາເອົາຊິເຈົ້ານີ້ໄປຫົດໝາກແຕງ. ຍ່າງໄປ. ຍ່າງໄປບໍ? ເຂົາເຈົ້າບອກໃຫ້ເຈົ້າໄປ ແລ້ວເຈົ້າກໍຍ່າງໄປ ໄປຫົດໝາກແຕງໃຫ້ເຂົາເຈົ້າ. ແລ້ວເຈົ້າຂອງເຂົາກໍຢູ່ເຝົ້າສວນຫັ້ນບໍ? ບໍ່ຢູ່ແລ້ວ. ອໍ ເຈົ້າຂອງເຂົາບໍ່ຢູ່ ແລ້ວມີແຕ່ຊິເຈົ້ານີ້ໄປຫົດໃຫ້ເຂົາ. ໄປຄູ່ມື້ບໍ? ໄປ. ສອງມື້ໄປເທື່ອໜຶ່ງ. ໄປຫົດແບບໃດ? ປຶບ ໄດນ້ຳຫົດບໍ່ ຫຼືວ່າຕັກນ້ຳມາຫົດ? ຕັກນ້ຳມາ. ຕັກເອົາ? ແມ່ນ ຕັກເອົາ. ອໍ ຕັກເອົາ ຫາບເອົາ. ຄົນ ສາມຄົນ ສາມຄົນ ຮັບຜິດຊອບຄົນລະໄຮ່. ບໍ່ ສອງໄຮ່ປັນກັນນະ. ກັນລະເຄື່ອງໜຶ່ງໃຫ້ເຂົາເຈົ້າຂອງ ເຄື່ອງໜຶ່ງໃຫ້ເຂົາສາມຄົນນະ. ໃຫ້ເຂົາເຈົ້ານີ້ເໝົາຫົດໃຫ້ເລີຍ. ເໝົາຫົດເລີຍ ຈົນກວ່າຊິເກັບເຂົ້າໄຮ່ເປັນລາຍມື້ ເຮັດເປັນໄຮ່ເປັນມື້ ຫຼືໄຮ່ເປັນເດືອນ? ເພາະວ່າ 3 ເດືອນ. ເຂົາໃຫ້ຫົດ 3 ເດືອນໃຫ້ເຂົາຫະ? 3 ເດືອນລະ ໝາກລະ ໝາກເບິດລະ. ແລ້ວເຂົາໃຫ້ເງິນແບບໃດ? ປັນໝາກແຕງຫັ້ນແຫຼະ. ປັນໝາກແຕງ. ບໍ່ ປັນໝາກແຕງໃຫ້ເອົາ ກໍຄືໄດ້ຂາຍໝາກແຕງແລ້ວເຂົາຈັ່ງຊິແບ່ງເງິນໃຫ້. ໂອ້ ຄ້າຍໆຄືປູກໝາກແຕງ ປູກໝາກແຕງໃຫ້ ແລ້ວໄຮ່ໜຶ່ງລະໃຫ້ຊິເຈົ້າສາມຄົນ ໄຮ່ໜຶ່ງລະອັນປູກໃຫ້ເຂົາ. ແມ່ນ. ໃຫຍ່ແລ້ວບໍ່ໝາກແຕງດຽວນີ້? ໝາກແຕງໃຫຍ່ແລ້ວບໍ່? ເອົາໃຫ້ເບິ່ງ. ໃສ່ ຂໍເບິ່ງດູຫາ. ນ້ອງຊິເອົາຮູບໝາກແຕງໃຫ້ເບິ່ງ. ໃສ່ ຂໍເບິ່ງແດ່. ບັດນີ້ອັນສົມມຸດຖ້າເກີດວ່າປູກມັນໃຫຍ່ແລ້ວນີ້ ຊິເຈົ້າຂາຍເອົາເອງແມ່ນບໍ່ ໝາກແຕງໄຮ່ນັ້ນນະ? ແມ່ນ. ຂາຍເອົາເອງ ລະໄຮ່ໜຶ່ງລະໃຫ້ເຂົາຂາຍເອົາ ລະໄຮ່ນັ້ນລະຊິເຈົ້າຂາຍເນາະ. ແມ່ນ. ຊິເຈົ້າຈັກຄົນ? ສາມຄົນນີ້ແຫຼະ ໝູ່ກັນນີ້ແຫຼະ. ໂດຍ. ອ້າຍຊິມາຊື້ຊ່ອຍເດີ. ໂດຍ. ປູກໃຫ້ມັນໃຫຍ່ມັນງາມ ລະອ້າຍຊິມາເບິ່ງ ລະອ້າຍຊິຊື້ຊ່ອຍ. ໂດຍ. ອ້າຍຊິມາຊື້ໝາກແຕງຊ່ອຍ. ໝາກແຕງນ້ອງຍັງເປັນເບ້ຍຢູ່ ພີ່ນ້ອງເອີຍ. ນ້ອງໄປປູກໝາກແຕງ ຮັບຈ້າງປູກໝາກແຕງ ເຂົາບໍ່ໄດ້ເງິນດອກ ແຕ່ວ່າໄດ້ສວນໝາກແຕງມາສວນໜຶ່ງ ຫຼືວ່າໄຮ່ນາໄຮ່ໜຶ່ງ. ຂາຍໝາກແຕງແລ້ວເອົາເງິນເນາະ. ແລ້ວອ້າຍຊິມາເລື້ອຍໆ ຊິມາຫຼິ້ນນຳ. ມື້ນີ້ນີ້ບໍ່ໄດ້ໄປບໍ່? ມື້ນີ້ບໍ່ໄດ້ໄປຫົດບໍ່ມື້ນີ້? ບໍ່ໄດ້. ມື້ອື່ນ ເປັນມື້ອື່ນຈັ່ງໄປ. ມື້ອື່ນຊິໄປ. ມື້ອື່ນມື້ຮືຈັ່ງຊິໄປ ໄປຫົດ. ເວລາໄປກໍຍ່າງໄປເນາະ ກໍໄກເຕີບເດ້ ຍ່າງໄປກໍໄດ້. ປະມານ 5-6 ກິໂລ ໄປກັບກໍ 10 ກວ່າໂລ ພີ່ນ້ອງ. ປ້າ ໄກເຕີບ ບໍ່ແມ່ນໃກ້ໆ ນ້ອງຍ່າງໄປ. ເຫຼືອໂຕດຽວນີ້ບໍ່ ໄກ່ນີ້? ເຫຼືອສາມໂຕ. ສູ້ຊີວິດຂະໜາດເລີຍເນາະ ນ້ອງແອນນາກໍໄດ້. ອັນຢ່າຟ້າວເອົາເດີຜົວຫັ້ນເດີ. ໂດຍ ໃຈເຢັນໆກ່ອນ ອາຍຸຍັງນ້ອຍ. ຄັນເອົາຜົວ ຄັນເຂົາລວຍໄຄຢູ່ ເຂົາພາເຮົາໄປສະບາຍນະ. ຄັນເອົາຄົນທຸກນຳກັນແລ້ວ ເຮົາກໍລຳບາກເນາະ ແມ່ນບໍ່ອ້າຍ? ບໍ່ແມ່ນຫຍັງດອກ ອ້າຍຫວັງດີ ແບບວ່າຢ້ານແບບ ຄັນຄົນເຂົາຮັ່ງເຂົາມີ ເຂົາຮັກເຮົາແທ້ນະ ເປັນຕາເອົາຢູ່ແບບນັ້ນນະເນາະ. ຄັນເອົາແລ້ວເຮົາສະໜຸກສຸກສະບາຍ ແລ້ວເຮົາບໍ່ໄດ້ເຮັດວຽກ ບໍ່ໄດ້ເຮັດໄຮ່ເຮັດສວນ ເຮົາກໍຊ່ອຍພໍ່ເຮົາໄດ້. ອັນນີ້ຄັນເອົາແລ້ວເຮັດໄຮ່ຄືເກົ່ານີ້ ຢ່າຟ້າວເອົາ ໃຈເຢັນໆກ່ອນ ໃຫ້ອາຍຸຫຼາຍໆກ່ອນ. ໂດຍ ມັນຈັ່ງມີຄວາມຮັບຜິດຊອບສູງ. ຈັກໜ້ອຍເອົາໄປແລ້ວລະ ຕ່າງຄົນຕ່າງເດັກນ້ອຍເນາະ ບໍ່ແນວໃດແນວໜຶ່ງພັດປະກັນແລ້ວມັນຊິເສຍຫາຍ. ໃຈເຢັນໆ ຢູ່ນຳພໍ່ນຳອັນນີ້ກ່ອນ ຢູ່ນຳຄອບຄົວໄປດົນໆກ່ອນ. ອັນນີ້ກໍເປັນບ້ານນ້ອງແອນນາ. ແລ້ວນ້ອງເຈົ້າສອງຄົນຍັງຮຽນຢູ່ປະ? ຮຽນ. ຍັງຮຽນຢູ່ເນາະ. ເຂົາເຈົ້າກໍໜ້າຊິຮູ້ຈັກອ້າຍຢູ່ດອກເນາະ ເພາະວ່າອ້າຍເຄີຍໄປເຮັດອາຫານກາງວັນລ້ຽງເດັກນ້ອຍຢູ່ໂຮງຮຽນ ອ້າຍກໍເຄີຍອັນເອົາໝາກບານໄປ ແຕ່ເຂົາກໍ ຂ້ອຍເອົາປຶ້ມໃຫ້ ແລ້ວກໍເອົາໝາກບານໃຫ້ ແລ້ວກໍເຮັດແນວກິນ ເຮັດເຂົ້າຜັດໃຫ້ ມື້ນັ້ນນະ ເຮັດເຂົ້າຜັດໃຫ້ກິນມື້ນັ້ນ. ເຂົາບອກເຈົ້າຢູ່ເນາະ. ສົມພໍເນາະ ບ່າວເພີນມາແຕ່ລະເທື່ອບໍ່ຄ່ອຍເຫັນນ້ອງ ເພາະວ່າພໍ່ນ້ອງຝຶກໃຫ້ນ້ອງເປັນຄົນດຸໝັ່ນ ຢາກໃຫ້ນ້ອງອັນຫາເຮັດວຽກຮັບຜິດຊອບ ບໍ່ຢາກໃຫ້ຂີ້ຄ້ານ ລະບໍ່ຄ່ອຍຢູ່ເຮືອນເນາະ ລະໄປເຮັດແຕ່ວຽກເນາະ ໄປຮັບຈ້າງຫາເງິນ ຊື້ເຂົ້າຊື້ນ້ຳ ຊື້ໝາກເຜັດແປ້ງນົວ. ສ່ວນຫຼາຍບ່າວເພີນມາບໍ່ຄ່ອຍເຫັນນ້ອງ ພໍ່ນ້ອງບອກວ່າພໍ່ບໍ່ໃຫ້ຢູ່ ໃຫ້ຝຶກໃຫ້ນ້ອງເປັນຄົນດຸໝັ່ນ. ເວລາເຈົ້າໃຊ້ລູກຫຼາຍ ເຈົ້າກໍຄິດອີ່ຕົນລູກຢູ່ບໍ່? ຄິດວ່າ ອີ່ຕົນຄືກັນເນາະ. ແຕ່ກໍໃຫ້ລູກພັກຢູ່ເນາະ. ກໍບໍ່ໄດ້ໝາຍຄວາມວ່າໃຫ້ເຮັດຄູ່ມື້ ກໍໃຫ້ພັກໃຫ້ເຊົາ ແຕ່ວ່າບໍ່ໃຫ້ຢູ່ລ້າໆດົນຫຼາຍ. ໃຫ້ຢູ່ແດ່ ໃຫ້ພັກແດ່ ແລ້ວກໍຮອດເວລາເຮັດວຽກກໍເຮັດວຽກເນາະ. ແມ່ນລະ ດີລະ ພໍ່ຫວັງດີຫັ້ນແຫຼະ ພໍ່ລາວກໍຫວັງດີກັບເຮົາຫັ້ນແຫຼະ ຢາກໃຫ້ເຮົາເປັນຄົນດຸໝັ່ນ ຢາກໃຫ້ເຮົາເອົາຕົວເອງລອດ ເວລາເຂົາເຈົ້າບໍ່ຢູ່ນຳເຮົາ ສະໄປເວົ້າບ່ອນໝົດ ແລ້ວເຮົາຢູ່ຕົວຄົນດຽວ ເຮົາຈັ່ງຊິລ້ຽງຕົວເອງກຸ້ມ ແບບນີ້ນະ ດີກວ່າມືຕີນຄົບ ແຕ່ວ່າບໍ່ເຮັດຫຍັງຈັກຢ່າງຫັ້ນນະ. ພໍ່ສອນໃຫ້ເປັນຄົນດຸໝັ່ນເນາະ ຖືວ່ານ້ອງນີ້ເປັນຄົນດຸໝັ່ນເດ້ນີ້ ເປັນຄົນດຸໝັ່ນຂະຫຍັນຢູ່ ໃຫ້ກຳລັງໃຈນ້ອງເນາະ ພີ່ນ້ອງເນາະ. ມີນ້ອງສອງຄົນ ມີອ້າຍຄົນໜຶ່ງ ອ້າຍຫັ້ນໄປເຮັດວຽກເນາະ ເອົາໄວ້ໃຫ້ນ້ອງ ໄວ້ໃຫ້ອ້າຍ ປັນອ້າຍກິນເດີ. ຂອບໃຈອ້າຍ. ເອົາໄປຫຼາຍໆເລີຍ ໃຫ້ກຳລັງໃຈເດີນີ້. ເດັກນ້ອຍເຫັນອ້າຍຢູ່ປ່າຢູ່ດົງ ອ້າຍຊິເອົາຂະໜົມໃຫ້ກິນລະແລ່ນ ເຂົາຢ້ານ ເຂົາບໍ່ຮູ້. ຂອບໃຈເດີ. ເອົາໃຫ້ຫຼາຍໆເລີຍ. ເອົາຂອບໃຈງາມໆດູບັດນີ້ ຂອບໃຈ ຍົກມືສອງມື ຂອບໃຈ ຂອບໃຈເດີ ຂອບໃຈຜູ້ໃຫຍ່ໃຈດີເດີ ເພິ່ນໃຫ້ບ່າວເພີນມາຊື້ຂະໜົມທີ່ສາມາດ ຂອບຄຸນຫຼາຍໆ. ຂໍໃຫ້ອ້າຍເພິ່ນຢູ່ດີມີແຮງເນາະ ຝາກເງິນໃຫ້ເພິ່ນຊື້ຂະໜົມແຈກນ້ອງໆ. ມື້ນີ້ມາເຫັນນ້ອງແອນນາ ຄອບຄົວຂອງນ້ອງແອນນາກໍເປັນຄອບຄົວທຸກຍາກ ກໍຄ່ອນຂ້າງທີ່ຈະລຳບາກເນາະພີ່ນ້ອງ ບໍ່ແມ່ນຄ່ອນຂ້າງລະ ລຳບາກເລີຍແຫຼະ ເປັນຄອບຄົວທຸກຍາກເລີຍແຫຼະ. ກໍເລີຍໃຫ້ນ້ອງເປັນພິເສດແດ່ ເພາະວ່ານ້ອງບໍ່ຄ່ອຍໄດ້ກິນ ກວ່າຊິໄດ້ກິນກໍຕ້ອງໄດ້ຫາເງິນເກັບເງິນໄປຊື້ເນາະ ເອົາໄວ້ປັນນ້ອງກິນເດີ ເອົາໄວ້ປັນນ້ອງ ປັນອ້າຍກິນ ປັນພໍ່ກິນເດີ. ຂອບໃຈອ້າຍເດີ. ເອົາໃຫ້ລາວເປັນພິເສດເລີຍ ເພາະວ່າລາວບໍ່ຄ່ອຍໄດ້ກິນເນາະ ເປັນຄອບຄົວທຸກ ຄອບຄົວຍາກຈົນ. ສິ່ງທີ່ສຳຄັນ ສິ່ງທີ່ສຳຄັນທີ່ສຸດກໍຄືເບິ່ງເອົາການຮັກແພງກັນ ຄອບຄົວເນາະພີ່ນ້ອງເນາະ. ຈັກໜ້ອຍກໍຊິໄດ້ໜຶ້ງເຂົ້າ ຫຸງເຂົ້າເນາະ ໄວ້ຖ້ານ້ອງເນາະ. ສ່ວນຫຼາຍເປັນລູກຜູ້ຍິງ ລູກຜູ້ຍິງຊິເປັນຄົນ ເກີດເປັນຜູ້ຍິງຄົນມົ້ງນີ້ ສ່ຳເຈົ້ານີ້ເຮັດເຂົ້າເຮັດນ້ຳ ເຮັດຢູ່ເຮັດກິນເປັນແລ້ວເນາະ. ເພາະວ່າເປັນຜູ້ຍິງ ເປັນລູກສາວນີ້ຕ້ອງເຮັດໃຫ້ເປັນພີ່ນ້ອງເອີຍ ເພາະວ່າຕ້ອງຮັບຜິດຊອບ ເພາະວ່າເວລາອອກຄອບອອກຄົວໄປຈັ່ງຊິເຮັດໄດ້. ປະເພນີເຂົາເຈົ້າຊິເປັນຜູ້ຍິງເຮັດຢູ່ເຮັດກິນໃຫ້ອັນຄອບຄົວກິນ. ຊ່ວງນີ້ນ້ອງກໍຊິເປັນຊ່ວງຮັບຈ້າງນະພີ່ນ້ອງ ຮັບຈ້າງຫົດໝາກແຕງໃຫ້ເຂົາ. ເຂົາເຈົ້າປູກຈັກໄຮ່ໝາກແຕງ ສາມໄຮ່ຫຼືສອງ? ຫົກ. ປູກຫົກໄຮ່ ແລ້ວເຂົາເຈົ້າໃຫ້ຊິເຈົ້າຫັ້ນໄຮ່ດຽວ? ສອງ. ໃຫ້ສອງໄຮ່ ແລ້ວສີ່ໄຮ່ລະປູກໃຫ້ເຂົາ. ແມ່ນ. ເອີ ທັງໝົດຫົກໄຮ່ນາ ແລ້ວສອງໄຮ່ນາລະໃຫ້ນ້ອງໆສາມຄົນນີ້ປັນກັນ ເວລາໝາກແຕງມັນມາ ແລ້ວເອົາມາຂາຍປັນກັນ. ຄັນແມ່ນມີຄົນຊື້ກໍໄດ້ ຖ້າບໍ່ມີຄົນຊື້ແລ້ວກໍແລ້ວເນາະ ບໍ່ມີຄົນຊື້ແລ້ວກໍເອົາມາກິນເນາະ. ກິນບໍ່ໄຫວຕິ. ແລ້ວຫົກໄຮ່ລະປູກໃຫ້ເຂົາ. ແລ້ວເຈົ້າຂອງເຂົາຫັ້ນຢູ່ໃສ? ເຈົ້າຂອງ ຢູ່ໄຊຍະ. ຢູ່ໄຊຍະພຸ້ນເນາະ. ເອີ ແລ້ວເຂົາລະມາເຊົ່າໄຮ່ນາ ແລ້ວໃຫ້ຊິເຈົ້າປູກເບິ່ງໃຫ້. ເຂົາເຈົ້າກໍຈ້າງຄົນທີ່ບໍ່ໄດ້ເຮັດວຽກ ຈ້າງຄົນທີ່ຄອບຄົວທີ່ຫຍຸ້ງຍາກເນາະພີ່ນ້ອງເນາະ ຄອບຄົວທີ່ທຸກຍາກ ຈ້າງເຂົາເຈົ້າກໍດີຄືກັນ ຖືວ່າສົ່ງເສີມນ້ອງໆໄປໃນຕົວ. ໄຄກ່ອນຢູ່ລ້າໆເນາະ ເອົາໄວ້ເຈົ້າ ອັນໝາກແຕງເຈົ້າມັນເປັນໝາກແລ້ວ ໂທບອກອ້າຍແດ່ເດີ. ໂດຍ. ອ້າຍຊິມາເບິ່ງ ອ້າຍກໍຊິມາຊື້ຊ່ອຍ. ໂດຍ. ອ້າຍຊິມາຊື້ຊ່ອຍ. ໂອເຄເນາະ ນ້ອງແອນນາ ມັນຊິຄ່ຳລະ ດຽວອ້າຍກັບກ່ອນເດີ ແລ້ວອ້າຍຊິມາຫຼິ້ນນຳໃໝ່ເດີ. ສູ້ໆເດີ. ເອົາ ສະບາຍດີ. ສະບາຍດີ. ບາຍບາຍ ແລ້ວເຈີກັນໃໝ່.